ປາ ອາຫານມື້ນີ້ ອັນປົ່ນປາທັອບປິງດ້ວຍໄຂ່ປາພ້ອມ ແລ້ວກໍມີລວກຜັກ ຜັກກາດ ຜັກສະຫຼັດ ຜັກແລດິດ. ຄັ້ງແລກທີ່ໄດ້ເຄີຍກິນໝາກແລດິດ. ຄືປາໝາກອັນ ເຂົາວ່າຄ້າຍໆຄືຫົວໄຊເທົາແຫຼະ. ເອີ ຄືໝູນ. ໂອ້ ໃສ່ອັນຫອມລະເຍອະເລີຍ. ໃສ່ຖ້ວຍດຽວຕິ? ສອງຖ້ວຍນະ. ໃສ່ສອງ ຖ້ວຍດຽວ ໃສ່ໜ້ອຍດຽວ ກໍພໍ ເອົາໜ້ອຍດຽວ. ໃຫ້ໃສ່ສອງຖ້ວຍພຸ້ນນະ ກິນແຕ່ສາມຄົນ. ເອົາ ເອົາໄວ້ເດ້. ສະບາຍດີ ສະບາຍດີເບິດທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລົງຊານ. ສະບາຍດີຕອນຄ່ຳ ພໍດີໄປອັນເຮືອນເອື້ອຍອູ້ເນາະ ໄປຫາອາຈານມາ ນີ້ ໄປຫົດຕອນນັ້ນ ແລ້ວກໍເອົາຫອມມານຳ. ໂອ້ ອັນນີ້ພີ່ນ້ອງ ແບ່ງໃຫ້ອັນແມ່ປິ່ນແກ້ວອີກກຳໜຶ່ງ ຊິເອົາມາຄັ້ນຕົ້ມຜັກ. ໄປເສຍອີ່ແມ່ຕິ ໄປຄັ້ນນີ້ ບໍ່ໝັ້ນໃຈເນາະ ເພາະວ່າບໍ່ເຄີຍຄັ້ນເທື່ອ. ກໍຄືອັນເອົາໄວ້ຕູ້ເຢັນ ມື້ອື່ນຈຶ່ງເຮັດ. ມື້ນີ້ຊິມາເຮັດອັນກິນແລງ ເຮັດປົ່ນປາ ປົ່ນປາປາກ ອີ່ພໍ່ໄດ້ມາຢູ່ຕູ້ເຢັນ ດຽວເອົາອອກມາກ່ອນ. ນີ້ ອີ່ພໍ່ໄປນອນຫາປາ ເພິ່ນເອົາມາມື້ເຊົ້ານີ້ ມາມື້ຄືນນີ້ ມາມື້ເຊົ້ານີ້ ປາປາກຕົວໜຶ່ງ ຄົວລຽບຮ້ອຍລະ ອີ່ແມ່ຄົວລະ. ພໍດີເອົາຫອມມາເລີຍ ຊິເອົາຫອມໄປລ້າງໃສ່ປາ ປົ່ນປາ ບໍ່ໄດ້ໃສ່ຫອມລາບເນາະ. ໂອ້ ປົ່ນຄືບໍ່ໄດ້ໃສ່. ເຮົາເອົາຫອມລາບມານຳ ຊິລ້າງອັນພໍກັບແລ້ວ. ເຮັດລາບ ຊິເຮັດນັ້ນຢູ່ ຊິໃສ່ຫອມລາບ. ຊິເຮັດປົ່ນຫຼືຊິເຮັດລາບ? ເຮັດປົ່ນ. ປົ່ນກໍໃສ່ແຕ່ຫອມບົ່ວ ຫອມປ້ອມ ຫອມເປ ໃສ່ບໍ່? ກໍໃສ່. ເອົາຫອມເປມາຢູ່ເນາະ ແລ້ວກໍຊິລວກຜັກກັບຜັກອັນ ເອີ ເດ້ແມ່ ໝາກອັນນີ້ແມ່ເຄີຍກິນບໍ່? ເອົາ ຢູ່ຄລິບກິນນັ້ນເດ້ ໂອ້ ແມ່ນເບິດ ໝາກແລດິດຫັ້ນນາ. ເອົາ ຢູ່ຄລິບກິນຫັ້ນນາ ໂອ້ ແຕ່ວ່າມັນຈະເປັນປ້ອມໆກະເດ ແຕ່ວ່າອັນນີ້ຫັ້ນມັນຈະຍາວເນາະ ນີ້ມັນຈະຍາວໆ ແຕ່ວ່າຢູ່ອັນເຂົາອັນນັ້ນຫັ້ນລະເປັນປ້ອມໆ ອັນນີ້ກໍກິນໄດ້ນີ້ນະ ມັນກໍຄ້າຍໆຜັກກາດຫື່ນຊີ້ວ່າ ເຫັນຄລິບກິນເຂົາເຈົ້າເວົ້າດອກ ບໍ່ເຄີຍກິນ ເຮົາກໍເລີຍເອົາມາກຳໜຶ່ງ ມາຊີມເບິ່ງ ເອີ ພໍດີເອົາມາກັບກັບປົ່ນເລີຍ ລ້າງອັນນີ້ກິນເລີຍ. ຈະເອົາຜັກໄປລ້າງ ເຫຼືອນັ້ນເອົາໄວ້ເຮັດສົ້ມຜັກມື້ອື່ນ ແລ້ວກະຫອມລາບນີ້ບໍ່ໄດ້ໃສ່ ໃສ່ຫອມເປເນາະ. ເອົາຜັກສະຫຼັດ ນີ້ ອັນລວກຜັກປັງກັບລວກວ່າ ແມ່ມັກບໍ່ແມ່ຜັກປັງ? ເຮົາລະບໍ່ມັກປານໃດ ມັນເມືອກຫັ້ນນະ ແຕ່ວ່າກໍ ມັນຖ່າຍສະດວກ ແຕ່ວ່າກໍກິນໄດ້ຢູ່ ເອີ ອັນສາຄູເພິ່ນກໍວ່າກິນແລ້ວມັນດີຕໍ່ລຳໄສ້ ມັນຂັບຖ່າຍສະດວກ. ໂອ້ຍ ຫອມເຫ່ຍໄປລະ ລວກກັບບໍ່ ກິນຫວາ ຫຼືວ່າຊິເອົາໄວ້ເຮັດແກງຫວາ? ລວກແນວລະໜ້ອຍ. ລວກແນວລະໜ້ອຍ. ພໍກິນຢູ່ ມາຫຼາຍ. ລວກແນວລະໜ້ອຍ ລວກອີ່ຫຍັງ? ບໍ່ລະແກງ ມີແຕ່ອັນນີ້ ຍັງເທົ່ານັ້ນ. ບໍ່ເດ້ ເປັນນີ້ ກໍຄັນຊິແກງກໍພໍດີແກງຫັ້ນແຫຼະ. ເອີ ເອົາໄວ້ແກງ. ເອົາໄວ້ແກງແຕນ ເອົາອັນນີ້ເອົາໄວ້ໄປກັບ ລ້າງຫອມໄປກັບ ຫອມເປນີ້ ມັນຈະແກ່ແລ້ວມັນ ໜາມມັນແຂງໆນະ. ນີ້ ດຽວເຮົາເອົາຜັກນີ້ໄປລ້າງກ່ອນ. ອັນນີ້ຄືຊິເກັບໄວ້ຕູ້ເຢັນຄືເກົ່າ ແລ້ວມື້ອື່ນຈຶ່ງມາເຮັດອັນ ລ້າງເຮັດສົ້ມຜັກ. ຫອມລາບກໍບໍ່ໄດ້ໃສ່ເດ້. ນີ້ຫອມລາບກໍເອົາມາເຄິ່ງຖົງພຸ້ນນະ ຫອມລາບກັບຫອມເປ. ໄຟຢູ່ນອກຫັ້ນຍັງບໍ່ມາເດ້ຫັ້ນນະ. ພໍດີອັນ ໝູ່ໂທຫາວ່າຊິມາສາກໂທລະສັບຢູ່ເຮືອນ ພໍດີໄຟມາ. ເຂົາເຈົ້າຫາກໍປ່ຽນໝໍ້ແປງໃໝ່ ມັນດົນຍ້ອນອັນ ຢູ່ບ້ານເຮົານະ ມັນອັນ ບ້ານນ້ອຍຫັ້ນນະ ຢູ່ຊົນນະບົດເນາະ ມັນບໍ່ມີໝໍ້ແປງ ມັນທໍ່ ມັນຕ້ອງໄດ້ປ່ຽນເປັນໝໍ້ໃຫຍ່ໆເລີຍຫັ້ນນະ ປ່ຽນເບິດເລີຍຫັ້ນນະ ແຕ່ມັນບໍ່ມີ ແລ້ວກໍເລີຍວ່າໄດ້ຖ້າຈາກອັນ ເພິ່ນວ່າຊ່າງຢູ່ໄຊສົມບູນວ່າມາແປງໃຫ້ ເຂົາເຈົ້າຂຶ້ນແປງລະ ເບິດມື້ມື້ນີ້ເລີຍ ຫາກໍມາມື້ກີ້ນີ້. ດີແຕ່ວ່າເຮືອນອັນຕິກເອງບໍ່ດັບເນາະ ວ່າບໍ່ດັບກໍດັບ ດັບຄືກັນ ອັນເຮືອນແມ່ຈັນກໍດັບຄືກັນ ພໍດີຕອນອັນຕິກອອກມາເນາະ ເຮືອນໄຟດັບ ດັບບຶດໜຶ່ງ ເພາະວ່າກໍ ມັນໜ້າຈະດັບຕອນອັນເຂົາເຈົ້າປ່ຽນໝໍ້ແປງຫັ້ນແຫຼະເນາະ ຍົກໝໍ້ແປງຂຶ້ນຫັ້ນນະ ເຂົາເຈົ້າໜ້າຈະດັບທົ່ວ ແຕ່ເບິດອັນເຂດນີ້ເລີຍຫັ້ນນະ. ໝໍ້ແປງ ໝໍ້ແບງຕິ ກໍໝໍ້ແປງ ໝໍ້ແປງໄຟຟ້າ ບາງຄົນກໍໝໍ້ແບງ ບາງຄົນກໍໝໍ້ແປງ ແຕ່ວ່າເຂົາຮຽນໄຟຟ້າເຂົາເອີ້ນໝໍ້ແປງ. ມະເຂືອ ຄິດວ່າແມ່ນອັນ ຄິດວ່າແມ່ນໄຂ່ລູກມື້ກີ້ ໄຂ່ຕູ້ເຢັນ ຍັງຂາວໆນີ້ຢູ່ ຄິດວ່າແມ່ນໄຂ່ລູກ. ຕັ້ງໝໍ້ນ້ຳຟົດ ແລ້ວກໍເອົາຫົວສີໄຄໃສ່ ແລ້ວມັນຊິເອົາປາໃສ່. ໂອ້ ແດງແທ້. ຕົ້ມແລ້ວຈຶ່ງຊິມາໃຈ້. ເຮັດໝົດໂຕກິນ ເຮັດເຄິ່ງໜຶ່ງ ຢ້ານອີ່ແມ່ວ່າຢ້ານກິນບໍ່ເບິດ. ໃສ່ມັນວ່າ ຝາໝໍ້ເດ້ ເຮັດເຄິ່ງໜຶ່ງ. ວ່າມື້ນີ້ມີງານສູ່ຂວັນອີກ ໃຫ້ຜູ້ໃດໄປ? ຕຸ້ຍໄປ ໄດ້ໄປສົ່ງບັດເຂົາເຈົ້າເນາະ. ມາລ້າງຜັກກ່ອນ ບັດນີ້ຊິໃສ່ແນວລະໜ້ອຍ ເພາະວ່າອັນ ຊິລວກກັບເນາະ ເອົາອັນ ຊີມ ລອງຊີມເບິ່ງ ສາມຍອດໄດ້ສາມໃບນີ້ນະ. ແລ້ວກະເພາະວ່າຍັງຊິອັນລວກຜັກອັນນີ້ກັບພ້ອມເນາະ ຜັກກາດອັນ ຜັກກາດນາ ຜັກກາດດອກເນາະ ອັນແມ່ນັກຮຽນເອົາໃຫ້ລະ ຜູ້ມື້ນັ້ນຫັ້ນແຫຼະເພິ່ນເອົາໃຫ້ ແລ້ວຊິມາລວກກັບຊີ້ນະ. ນັ້ນໄປໜອງຂຽວກັນ ຈອບເບິ່ງຢູ່ເດ້ ກຳລັງຂຶ້ນງາມໆ. ລ້າງຖິ້ມເລີຍຊະ. ນັດກັບໝູ່ວ່າຊິໄປອັນ ໄປເກັບຫອຍວ່າຊັ້ນ ຖ້າເບິດມື້ມື້ນີ້ ແລ້ວເພິ່ນນອນ ຢາກນອນແຮງ ວ່າຊິນອນບຶດໜຶ່ງ ເອົາໄປເອົາມາຈົນ 2 ໂມງເຄິ່ງພຸ້ນນະ. ກໍເລີຍບໍ່ໄດ້ໄປຊ້ຳ ເພາະວ່າເຂົາເຈົ້າຮູ້ທາງໄປເດ້ເນາະ ຕິກລະບໍ່ຮູ້ນະ ບໍ່ຮູ້ບ່ອນທາງໄປ. ບ່ອນທີ່ເຄີຍໄປກະບໍ່ມີລະ. ໂອ້ ອັນນີ້ຊາມນີ້ບໍ່ເບິດ ອີ່ແມ່ຫົວໃບໃຫຍ່ໆ ວ່າ. ນີ້ແມ່ນຫອມຊື້ມາແຕ່ຕະຫຼາດ ຫອມປ້ອມ ຫອມປ້ອມນີ້ລ້າງລະ ແຕ່ວ່າເອົາມາລ້າງອີກ. ລ້າງແລ້ວເອົາໄວ້ຕູ້ເຢັນ. ອັນນີ້ແມ່ນຫອມຊີ ອັນນີ້ຫອມປ້ອມ. າມະເຂືອເອົາມາເຊີລະຫວາ? ຍັງກໍ ປາຊິສຸກແລ້ວ. ວ້າ ມັນຊິສຸກໄວປານນັ້ນ. ໃສ່ເຄິ່ງໜຶ່ງເອົາ. ອ່ະ ກິນນ້ຳມະເຂືອກ່ອນ. ອ່ະ ໃສ່ມະເຂືອໃສ່ກ່ອນ. ເພິ່ນບອກ 10 ຈັກມື້ໄປເບິ່ງແມ່ສວນເພິ່ນນະ. ໃຜ? ນີ້ນະ ສວນອັນລູກສາວ ສວນດິນດາ ດິນນ້ອຍບໍ່ນ້ອຍ ອັນໃດກໍປູກໝົດ. ມັນຈະປົວເປັນມັນ ມີນ້ຳເດ້. ຢູ່ພຸ້ນນ້ຳບໍ່ແຫ້ງ. ເຂົ້າແຫ້ງແລ້ວ ເກີດເອັດສຳລັບຕົວ. ຂະໜາດເຮືອປາກໃກ້ນ້ຳຊານກໍຍັງແຫ້ງ. ເດືອນ 3 ເດືອນ 4 ຢູ່. ນ້ຳຊານກໍເລີ່ມແຫ້ງແລ້ວ. ໂອ້ຍ ນ້ຳຟົດບວກໆໆໆ ເລີຍທຸກຄົນ. ເຮັດສອງເຕົາມື້ນີ້ນະ ເຕົານັ້ນອັນເຮັດປົ່ນປາ ເຕົານີ້ເຮັດລວກຜັກ. ເບິ່ງ ສາມຍອດ ບັກຫຼາຍ. ໂອ້ ຜັກຄືຊິລວກບໍ່ເບິດ ເພາະວ່າຄືຊິຫຼາຍໂພດ. ເອົາຜັກອັນນີ້ອອກ. ຫຼາຍໂພດ ກິນບໍ່ເບິດ. ຕົ້ມນ້ຳເອົາເກືອໃສ່ໜ້ອຍໜຶ່ງ ແບບວ່າບໍ່ໃຫ້ມັນຈືດຫັ້ນນະ ເອົາໃຫ້ເຂົ້າມັນມີລົດຊາດໜ້ອຍໜຶ່ງ. ເບິ່ງ ວ້າ ສຸກແລ້ວເດ້ນີ້ ຊິໄດ້ເອົາໝາກເຂືອອອກ. ກໍຊິຕັກໝາກເຂືອອກ ເຮົາກໍຊິມາຕຳອັນນີ້ກ່ອນ ຕຳໝາກເຜັດກ່ອນເດີ ໝາກເຜັດ ຈີ່ໝາກເຜັດ. ຄັນຕຳພ້ອມກັນລະຢ້ານໝາກເຜັດມັນບໍ່ແຫຼກ. ມະເຂືອຕົ້ມເປື່ອຍໆ ເອົາມາຕຳ. ນມັນເປື່ອຍມັນກໍຕຳບໍ່ຍາກເດ້. ຖ້າມັນບໍ່ເປື່ອຍຫັ້ນຕຳຍາກ ຕຳບໍ່ໝຸ່ນຫັ້ນນະ. ມື້ອື່ນລົມກັບໝູ່ວ່າຊິພາກັນໄປເກັບຫອຍອັນໜອງໂຕທີ່ຕິກເວົ້ານະ ກາຍໜອງຂຽວໄປອີກໜ້ອຍໜຶ່ງວ່າຊັ້ນ ເອີ້ນວ່າໜອງ 500 ຕັ້ງແຕ່ມາຢູ່ອັນ ຕັ້ງແຕ່ເກີດມາວ່າຊີ້ຊະເນາະ ເກີດມາຮອດ 20 ປາຍປີນີ້ເນາະ 27 ປີນີ້ ຕິກຍັງບໍ່ເຄີຍໄດ້ຍິນຈັກເທື່ອ ໜອງ 500 ບໍ່ເຄີຍໄດ້ຍິນໃຜເວົ້າເນາະ ໄດ້ຍິນແຕ່ໜອງຂຽວຫັ້ນແຫຼະ ຫາກະໄດ້ຍິນໝູ່ເວົ້າຫັ້ນ. ເປັນຫຍັງເອີ້ນໜອງ 500 ຫຼືມັນເຄີຍມີໂຈນ 500 ຢູ່ຫັ້ນວະ? ຖ້າວ່າຊິໄປຕອນເຊົ້າຊັ້ນເດ ເບິ່ງຊິເກີດໄດ້ໄປບໍ່ມື້ອື່ນນີ້ນະ. ຕິກກໍບໍ່ຄ່ອຍອັນໄດ້ໄປຫາກິນຫັ້ນນະ ກໍເລີຍວ່າບໍ່ຮູ້ໝ່ອງຊອກໝ່ອງຫາ. ຄັນຄືແຕ່ກີ້ນີ້ ສະໄໝແຕ່ກີ້ຕອນຍັງນ້ອຍເນາະ ຕອນຕິກໄປຕະຫຼອດ ໄປກັບແມ່ປ້າຢູ່ຂ້າງບ້ານຫັ້ນນະ ມັກຂະໜາດຫາກິນນີ້ ບໍ່ຊ້ອນກໍຫາໜໍ່ເກັບຜັກຊີ້ນະ. ວັນເສົາວັນອາທິດລະແມ່ນໄປ ພັກໂຮງຮຽນເດ້. ຕັ້ງແຕ່ຈົບ ມ.7 ນີ້ກະໄປເຮັດວຽກຢູ່ວຽງ ໄປຮຽນຢູ່ວຽງ ກໍເລີຍບໍ່ຮູ້ໝ່ອງໄປຫັ້ນນະ. ບ່ອນທີ່ເຄີຍໄປແຕ່ກີ້ ຕັ້ງແຕ່ຍັງນ້ອຍກໍບໍ່ມີອະເດີລະ ບໍ່ມີຫຍັງລະ ກໍຄືຕິກໄປຊ້ອນກັບອີ່ແມ່ກໍບໍ່ໄດ້ລະ. ແຕ່ກີ້ເຄີຍໄດ້ເນາະ ຢູ່ນຳຄຸຍ ອັນໄປອັນເກັບຜັກຢູ່ອັນແຖວນີ້ເນາະ ຢູ່ທົ່ງນາບ່ອນນັ້ນ ກັບອີ່ແມ່ໄປຫັ້ນ ກໍບໍ່ມີລະເດ້ ເຫັນບໍ່? ໄປຫາໜໍ່ ຢູ່ອັນນີ້ກໍພໍມີຢູ່ເນາະ ເຄີຍໄປຕອນກັບອີ່ແມ່ ແຕ່ວ່າບໍ່ມີຫຼາຍຄືແຕ່ກີ້ຫັ້ນນະ. ແຕ່ກີ້ນີ້ມັກໄປຂະໜາດເລີຍ ອັນເລື່ອງຫາກອງຫາກິນນີ້ນະ ອັນໄປນຳແມ່ປ້າຂ້າງເຮືອນຫັ້ນແຫຼະ ໄປຫາໜໍ່ ເບິ່ງໂຕອັນໂຕທາກຫັ້ນນະ ປານໃບໄຜ່ເລີຍ ເບິ່ງມັນໄຕ່ຍຶບໆໆໆ ມັນໄຕ່ຮອດຜົມຮອດຫຍັງພຸ້ນນະ. ຕິກຍັງບໍ່ຢ້ານ ເຫັນມັນຈັບ ເຫັນມັນຈັບ ເຮົາກໍຢິກອອກ ຢິກຖິ້ມ ຢິກຖິ້ມຊີ້ນະ. ບັດດຽວນີ້ນະ ໂອ້ຍ ເຫັນໂຕດຽວກໍຂະເຫຍື້ອງລະ ຢ້ານ. ຕັ້ງແຕ່ອັນໄປຢູ່ວຽງແລ້ວກໍບໍ່ໄດ້ໄປຫາກິນ. ມາຕັກປາອອກ. ວ່າຊິອັນເອາະເປັນໂຕລະ ອີ່ແມ່ວ່າ ລະຢ່າແຫຼະ ຊິເອາະເຮັດໝຸ່ນໆເລີຍ. ນີ້ຊິເອົາປາແດກໃສ່ ຕົ້ມປາແດກປະໄວ້. ຍັງບໍ່ເຢັນປານໃດຊ້ຳເນາະ ວ່າມີໄຂ່ມັນອີກ. ມີຊ້ອມປາກໍຊິໃສ່ຄົກເລີຍ. ບໍ່ເອົາໄຂ່ມັນໃສ່ນຳ. ຕຳປາເອົາໃສ່ກໍໄດ້. ບໍ່ໃສ່ນະ ບໍ່ແຊບຕິ. ຖ້າຊ້ອມກິນ. ຊ້ອມປາແລ້ວກໍຊິມາຕຳ. ໂອ້ ປານນາງປັກນີ້ ຕຳລຸ້ມກໍໄດ້. ຫອມອັນນັ້ນ. ຕຳໃຫ້ມັນເຂົ້າກັນ ຫຼືວ່າຊິເຮັດອ່ອມເປັນຕ່ອນກໍໄດ້ ເປັນໂຕກໍໄດ້ນະ ແຕ່ວ່ານີ້ມັນອ່ອມແບບວ່າເຮັດໝຸ່ນໆຫັ້ນນະ. ປົ່ນ. ອ່ອມວ່າຊັ້ນ. ໄດ້ລະ ໄດ້ລະ ບໍ່ຕ້ອງຕຳຫຼາຍ. ວ່າມັນກໍເປັນຕ່ອນຢູ່ເລີຍ. ໂອ້ ຄະໂລຄະເລຢູ່. ຄະໂລຄະເລແຫຼະ ຕຳຈັ່ງແຊບ ຕຳໝຸ່ນແລ້ວບໍ່ແຊບ. ໃສ່ອັນນັ້ນເດ ຈອງ. ອັນນີ້ໃສ່ຫັ້ນເລີຍ ຕຳໃສ່ຫັ້ນເລີຍ. ເອົາຕອງກ່ອນແມ ເອົາອັນຕອງມາກ່ອນແມ. ຕັ້ງ. ເພິ່ນວ່າມັກເຮັດຕອນຄະໂລຄະເລ. ອັນນີ້ກໍຕອງນ້ຳປາແດກທີ່ເຮົາຕົ້ມມື້ກີ້ນີ້ນະ ໃສ່ ໃສ່ປາ ເປື່ອຍ. ປາ ຊິບໍ່ຫຼາຍພຸ້ນ. ບໍ່ຫຼາຍແລ້ວ ຊິເລັວເລີຍ. ນີ້ຍັງເປັນຕອນ ສັກໆ. ປານອັນລາບ ມີອັນໝໍ້ນ້ອຍ ໝໍ້ນ້ອຍຂອງໝານ້ອຍ ຈົນຊິເນົ່າເບິດ ອີ່ແມ່ຊື້ມາຕັ້ງແຕ່ມື້ເດີ. ໂອ້ ຟົງ ຊີມກັນເບິ່ງ. ເຄັມ ຈາງຕິ ແປ້ງນົວບະ ແປ້ງນົວ ນ້ຳປາໜ້ອຍໜຶ່ງມາ. ເພາະວ່າຕົ້ມບໍ່ໄດ້ໃສ່ເລີຍ ໃສ່ແຕ່ປາແດກ ນ້ຳປາຈິບໆໜ້ອຍໜຶ່ງ. ມັນນົວນ້ຳປາ. ໄດ້ແລ້ວ ໄດ້ແລ້ວ ກໍຊິພໍດີແຫຼະ. ແລ້ວກໍເອົາຫອມຊອຍລົງເລີຍ ຫອມເປ ຫອມປ້ອມ ຫອມບົ່ວ ແລ້ວກໍອີ່ຫຍັງອີກເກາະ ຜັກຊີ ໃສ່ຫຼາຍຫອມເລີຍ. ບາງຄົນບໍ່ມັກເຊີຜັກຊີ ອັນນີ້ເດ້ ກິນຕ່າງຫາກເນາະ. ແລ້ວກໍ ອຸ້ຍ ຄົນ ໂອ້ ໃສ່ອັນຫອມລະເຍອະເລີຍ. ໄດ້ເນາະ. ໂອ້ ກາງຕິ ກາງ ເອົາ ໃສ່ຖ້ວຍດຽວຕິ ສອງຖ້ວຍນະ ໃສ່ສອງ ຖ້ວຍດຽວກໍພໍແລ້ວບໍ່? ເອົາໜ້ອຍດຽວ ໃຫ້ໃສ່ສອງຖ້ວຍພຸ້ນນະ ກິນແຕ່ສາມຄົນ. ເອົາໄວ້ໄດ້ເອີຍ ຕັກໄວ້ເລີຍ. ໃສ່ຖ້ວຍກໍບໍ່ ໃສ່ຈານ ໃສ່ຈານມັນຕັກຈ້ຳງ່າຍ. ກາງ ຕິດກາງ. ປາໃນ ປົ່ນປາໃນ. ປາໃນຢູ່ໃສ? ເອີ ປາປາກ. ປາໃນຄືໄດ້ເປັນພະຍາດກິນບໍ່ໄດ້. ເປັນຫຍັງ? ພິດພະຍາດ. ເອີ ບາງຄົນກິນຕົ້ມຫົວມັນຍັງເມົາ ຕົ້ມຫົວປາໃນນະ ເມົາກະເດ. ນີ້ແລ້ວລະທຸກຄົນ ປົ່ນປາປາກ ມັນປົ່ນປາໃນ ໄດ້ສອງຖ້ວຍ. ນີ້ ອັນນີ້ເອົາໄວ້ກິນມື້ອື່ນເຊົ້າ ສ່ວນຫຼາຍຕອນເຊົ້າມີແຕ່ກິນອັນອຸ່ນກິນແລ້ວໆເນາະ. ໄປກິນເຂົ້າບັດນີ້. ປາ ອາຫານບັດນີ້ ອັນປົ່ນປາທັອບປິງດ້ວຍໄຂ່ປາພ້ອມ ແລ້ວກະມີລວກຜັກ ຜັກກັບຜັກສະຫຼັດ ຜັກເລດິດ. ລອງຊີມ ລອງຊີມມັນນະ. ແມ່ເອົາຫົວປາມາໃຈ້ ມາເດີທຸກຄົນ ກິນເຂົ້າແລງກັນເດີ. ກິນເຂົ້າໜຽວເດີມື້ນີ້. ມັນເປັນຫົວຜັກກາດ ເປັນຫົວຜັກກາດ. ອັນເຫັນເຂົາເອົາກິນທັງທົ່ວ ສີຂາວ ສີແດງກໍມີ. ຊິແມ່ນນັ້ນຫົວໄຊເທົາຕິ? ໝາກເລດິດຕ່າງຫາກ ເລດິດຕົວ ກິນດິບເລີຍ. ເອີ ໄປກິນດິບ. ເຫັນອັນເຂົາກິນຢູ່ຄລິບກິນຫັ້ນລະ ເປັນໜ່ວຍມົນໆ ແຕ່ວ່າຕົວນີ້ໜ່ວຍຍາວ. ລອງ ຄັ້ງແລກທີ່ໄດ້ເຄີຍກິນໝາກເລດິດ. ຄືປານມາອັນ ເຂົາວ່າຄ້າຍໆຄືຫົວໄຊເທົາແຫຼະ. ເອີ ກິນບໍ່ ຄືວ່າ ເຫຼືອດ້ວຍເຂົ້າ ກິນເຂົ້າຕຸ້ຍ ບໍ່ກິນຢູ່ນັ້ນຄວັນນະ. ເຂົາເຈົ້າກັບຕຳເລີຍ ຄືວ່າແຊບໆ ຄືມັນນະ ເປັນມຶນນະ. ມັນເປັນຂິວໆເລີຍວະ ຜູ້ມັກກໍບໍ່ຂິວຢູ່ດອກ. ຄືມັນເຜົາ ແຕ່ວ່າມັນຈະຂິວເນາະ. ຂິວຂີ້ດິນ. ບໍ່ແມ່ນ ຂິວມັນນີ້ແຫຼະ. ບາງຄົນກໍມັກໃຫ້ເຮົາກິນເຂົ້າເກືອແຊບ. ຮະ? ກິນເກືອ. ຜູ້ມັກກໍວ່າແຊບ. ເບິ່ງລອງຊິມໄປ ມັນຄືບັກກາດຂິວຫວາ. ຄືບັກກາດຂິວແທ້ມັນທາງອັນ ຄືບັກກາດຂິວເລີຍ ຜັກບູຫຸນທອດ ແຕ່ວ່າແມ່ນເລີຍ. ກາດຫີນ ກາດຫີນ. ຊີມຜັກກາດໃຫຍ່ໆ ຕາມບັດ. ຄືຜັກກາດຕີນໝີ. ກັບຜັກກາດຕີນໝີອະ. ຜັກກາດຕ່າງປະເທດເດີ. ຜັກກາດຕີນໝີນະ. ຕອນນັ້ນອາ ຊື້ເອົາມາແຕ່ຈີນກໍສ່ຳນີ້ລະ. ເບີ ຖົງຢາງມື້ນະຈົນສຸດ. ໃສ່ກັບຜັກ.